ພິທີເປີດໂຕຜະລິດຕະພັນໃໝ່ ທີພີ ໝໍທອງຊະນິດແຄບຊູນ ຫຼື ຢາໝໍທອງຫຼວງພະບາງ ຢ່າງເປັນທາງການຢູ່ທີ່ສວນອາຫານບັງລາວດາວຄຳ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ພິທີດັ່ງກ່າວໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 9 ມິຖຸນາ 2025 ທີ່ສວນອາຫານວັງລາວດາວຄຳ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ໂດຍມີທ່ານ ທອງ ບຸນນະພາ ເຈົ້າຂອງຜະລິດຕະພັນ ທີພີ ໝໍທອງ ຫຼື ຢາໝໍທອງຫຼວງພະບາງ, ມີທ່ານ ປຸກຕະມອງ ປະທານສະມາຄົມນັກທຸລະກິດໜຸ່ມເມືອງຈັນທະບູລີ, ທ່ານນາງ ພຸດທະສອນ ສະວີສຸກ ອຳນວຍການບໍລິສັດ The Power of Life ຂາເຂົ້າຂາອອກຈຳກັດຜູ້ດຽວ, ພ້ອມດ້ວຍແຂກຖືກເຊີນ, ຕະຫຼອດຮອດບັນດາຕົວແທນຈຳໜ່າຍຂອງຜະລິດຕະພັນ ທີພີ ໝໍທອງ ແລະ ສື່ມວນຊົນເຂົ້າຮ່ວມ. ໃນພິທີ ທ່ານ ທອງ ບຸນນະພາ ໄດ້ກ່າວວ່າ ຕົນເອງຮູ້ສຶກພາກພູມໃຈເປັນຢ່າງຍິ່ງທີ່ໄດ້ມີໂອກາດເປີດໂຕຜະລິດຕະພັນໃໝ່ ທີພີ ໝໍທອງ, ເຊິ່ງຜະລິດຕະພັນໃໝ່ນີ້ເປັນຜະລິດຕະພັນຢາພື້ນເມືອງ, ເປັນຜະລິດຕະພັນຂອງຄົນລາວ. ເຊິ່ງຜະລິດຕະພັນຢາໝໍທອງດັ່ງກ່າວ ຜ່ານມາແມ່ນເປັນຢາພື້ນເມືອງຊະນິດແບບຕົ້ມກິນແທນນ້ຳ, ໄດ້ຈຳໜ່າຍມາເປັນເວລາ 5 ປີແລ້ວ ແລະ ມີຜົນການຕອບຮັບເປັນຢ່າງດີຈາກຜູ້ຊົມໃຊ້ຜະລິດຕະພັນຕົວຈິງ, ທັງລູກຄ້າເກົ່າທີ່ເຄີຍຊື້ໄປບໍລິໂພກແລ້ວກັບມາຊື້ອີກ. ປັດຈຸບັນ ເພື່ອເປັນການອຳນວຍຄວາມສະດວກໃຫ້ແກ່ລູກຄ້າທີ່ມີເວລາໜ້ອຍ, ເດີນທາງຕະຫຼອດ, ໄດ້ຊົມໃຊ້ທັນໃຈທັນເວລາ. ສະນັ້ນ ທາງຢາໝໍທອງຫຼວງພະບາງກໍໄດ້ມີການພັດທະນາຈາກສູດຕຳລາຢາໃຫ້ມີຄຸນນະພາບຂຶ້ນກວ່າເກົ່າ, ບໍລິໂພກງ່າຍ, ຈຶ່ງໄດ້ຫັນມາຜະລິດເປັນຊະນິດແຄບຊູນ, ເຊິ່ງສະກັດອັດແໜ້ນຈາກຮາກໄມ້ແບບຕົ້ມກິນຂອງສູດຕຳລາຢາໝໍທອງແທ້ຈາກຕົ້ນສະບັບ, ໂດຍຜະລິດຕະພັນຜ່ານໂຮງງານທີ່ໄດ້ມາດຕະຖານສາກົນ, ຜ່ານ ອຢ ຂອງກົມອາຫານ ແລະ ຢາ ກະຊວງສາທາລະນະສຸກ, ເຊິ່ງມີສັບພະຄຸນຫຼາຍຢ່າງເຊັ່ນ ຄວບຄຸມຄວາມດັນ, ຕັງສົ້ງ, ໄຂມັນອຸດຕັນເສັ້ນເລືອດ, ໄຂມັນຫຸ້ມຫົວໃຈ, ໄຂມັນຫຸ້ມຕັບ, ແກ້ອາການວິນວຽນ. ນອກຈາກນີ້ຍັງມີສັບພະຄຸນຊ່ວຍໃນການປິ່ນປົວອາການກະເພາະລຳໄສ້ອັກເສບ, ກະເພາະລົມ, ກະເພາະປະສາດ, ບັນຫາມົດລູກອັກເສບ, ໄອຊຳເຮື້ອ, ແໜ້ນໜ້າເອິກ, ຫາຍໃຈຝືດ, ເມື່ອຍງ່າຍ ແລະ ຊ່ວຍແກ້ບັນຫາໜິ້ວໄຂ່ຫຼັງ, ໜິ້ວຖົງບີ, ໜິ້ວພົກຍ່ຽວ ແລະ ພູມແພ້. ບັນດາອາການເຫຼົ່ານີ້ ຜະລິດຕະພັນໃໝ່ ທີພີ ໝໍທອງ ຊ່ວຍປິ່ນປົວທ່ານໄດ້. ຜະລິດຕະພັນ ທີພີ ໝໍທອງ ເປັນຢາພື້ນເມືອງລາວແທ້ຈາກທຳມະຊາດທີ່ບໍ່ມີສານເຄມີເຈືອປົນ ແລະ ບໍ່ມີຜົນຂ້າງຄຽງຕໍ່ຕັບ ຫຼື ໄຂ່ຫຼັງ. ຮອງຮັບມາດຕະຖານເນາະ ມີ ອຢ ເນາະ. ຂ້າພະເຈົ້າກໍຮູ້ສຶກດີໃຈ ດີໃຈທີ່ສຸດ ກໍບໍ່ຮູ້ວ່າມັນຊິມາຢູ່ຈຸດນີ້. ຢ່າງສິນຄ້າຂອງພະເຈົ້າກໍມີຫຼາຍຢ່າງ ຢ່າງເຊັ່ນກໍມີແບບຕົ້ມເນາະ ແບບຕົ້ມແດ່ ແບບເປັນກ່ອງ ແລະ ເປັນແບບແຄບຊູນ. ໂຕແຄບຊູນໂຕນີ້ກໍຜະລິດອອກມາໃໝ່ເປັນນ້ອງໃໝ່ ຝາກເນື້ອຝາກຕົວກັບບັນດາພີ່ນ້ອງທົ່ວປະເທດລາວເຮົານີ້ ຄົນທີ່ວ່າຢາກກິນຜະລິດຕະພັນຂອງຄົນລາວທີ່ວ່າມັນມີຄຸນນະພາບສູງ ໄດ້ມາດຕະຖານເນາະ ໄດ້ຄຸນນະພາບມາດຕະຖານ ຢ່າງເຊັ່ນ ຢາຂ້າພະເຈົ້າເປັນ ທີພີ ໝໍທອງເນາະ ຢາ ທີພີ ໝໍທອງນີ້ ຄືທຸກທ່ານເຫັນໃນເປີດໂຕມື້ນີ້ເປັນທາງການ ຂ້າພະເຈົ້າກະຝາກໃຫ້ທາງຍາດຕິພີ່ນ້ອງ ບໍ່ວ່າຈະຢູ່ໃກ້ຫຼືໄກ ຖ້າວ່າຢາກຊົມໃຊ້ເປັນຢາພື້ນເມືອງຂອງລາວແທ້ ກະຢ່າລືມຜະລິດຕະພັນຂອງພວກເຮົາກະມີດີຫຼາຍຢ່າງເນາະ ຢ່າງເຊັ່ນຈະມີໂຕຊ່ວຍເລື່ອງກະເພາະເດີ ແລ້ວກະໂຕຊ່ວຍເລື່ອງເປັນລົມຂາວ ໜອງໃນ ເວລາຈະເປັນຊະນິດຕົ້ມເນາະ ໂຕນັ້ນຈະເປັນແບບຕົ້ມກິນເອງ ເປັນສະໝຸນໄພແບບຕຳລາຢາພື້ນເມືອງທີ່ສືບທອດມາແຕ່ດຶກດຳບັນ. ຂ້າພະເຈົ້າກໍໃນນາມທີ່ວ່າເປັນລູກຫຼານຂອງໝໍຢາພື້ນເມືອງທີ່ວ່າສືບທອດມາຫຼາຍປີ, ແຕ່ວ່າມື້ນີ້ກໍຖືໂອກາດດີມາໄດ້ເປີດໂຕ ໄດ້ໃຫ້ພີ່ນ້ອງສື່ມວນຊົນ ແລ້ວກໍພີ່ນ້ອງຢູ່ທາງບ້ານທີ່ວ່າເຫັນຢາໝໍທອງ ບາງຄົນກໍບໍ່ເຄີຍໄດ້ກິນ ກໍລອງຊົມໃຊ້ເນາະ ລອງເອົາໄປຮັກສາສຸຂະພາບຂອງທ່ານເບິ່ງ ເພາະວ່າກໍຖ້າບໍ່ກິນກໍບໍ່ຮູ້ ບໍ່ກິນກໍບໍ່ຮູ້ວ່າມັນດີຫຼືບໍ່ດີນະ. ຢາກຝາກເຖິງທາງຍາດຕິພີ່ນ້ອງຢູ່ທາງບ້ານ ຫຼືວ່າຄົນທີ່ມາເບິ່ງຄລິບນີ້ ກໍຂໍໃຫ້ພີ່ນ້ອງລອງເປີດໃຈເບິ່ງ ແລ້ວກໍຝາກເນື້ອຝາກຕົວສິນຄ້າໃໝ່ຂອງເຂົາເຈົ້າ. ຜະລິດຕະພັນ ທີພີ ໝໍທອງ ເປັນຢາພື້ນເມືອງລາວແທ້ຈາກທຳມະຊາດ, ບໍ່ມີສານເຄມີເຈືອປົນ ຫຼື ມີຜົນຂ້າງຄຽງໃດຕໍ່ຕັບ ແລະ ໄຂ່ຫຼັງ.